ລາວ-ຈີນ ລົງເລິກຮ່ວມມືວາງແຜນທີ່ດິນ ຍົກລະດັບວິຊາການ 16 ແຂວງທົ່ວປະເທດ. ສປປ ລາວ ແລະ ສປ ຈີນ ໄດ້ຮ່ວມມືຍົກລະດັບການຄຸ້ມຄອງຊັບພະຍາກອນທີ່ດິນລາວສູ່ມາດຕະຖານໃໝ່, ໂດຍໃຊ້ຊ່ຽວຊານລະດັບຊາດຈາກ ສປ ຈີນ ມາຖ່າຍທອດໃຫ້ຄວາມຮູ້ດ້ານເຕັກໂນໂລຊີ ທັງພາກທິດສະດີ ແລະ ການປະຕິບັດຕົວຈິງ ໃນການສຳຫຼວດທາງທໍລະນີສາດ ແລະ ການວາງແຜນທີ່ດິນແບບຄົບວົງຈອນ ໃຫ້ແກ່ວິຊາການທີ່ເຮັດວຽກງານທີ່ກ່ຽວຂ້ອງກັບການຄຸ້ມຄອງທີ່ດິນ, ການປົກປັກຮັກສາສິ່ງແວດລ້ອມ, ກະສິກຳ 16 ແຂວງໃນລາວ, ແນໃສ່ເພື່ອສ້າງຄວາມໝັ້ນຄົງດ້ານສິ່ງແວດລ້ອມ ແລະ ເສດຖະກິດໃຫ້ລາວມີຄວາມຍືນຍົງ. ໂຄງການວາງແຜນນຳໃຊ້ຊັບພະຍາກອນທີ່ດິນແຫ່ງຊາດ ຊ່ວຍເຫຼືອລາວ ໄດ້ເປີດຂຶ້ນວັນທີ 11/20 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການຮ່ວມມືລະຫວ່າງກະຊວງການຄ້າແຫ່ງ ສປ ຈີນ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມແຫ່ງ ສປປ ລາວ ເພື່ອສະເຫຼີມສະຫຼອງສາຍພົວພັນການທູດຄົບຮອບ 65 ປີ. ມີທ່ານ ວິລະນະ ສອນນະສິນ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສີສຸລາດ ລາດສະສີສິນ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານ ພູຄຳ ວົງວິຈິດ ປະທານມູນນິທິພັດທະນາລ້ານຊ້າງແມ່ນ້ຳຂອງ, ທ່ານ ໂຈ້ ຢົງເຮງ ຫົວໜ້າຜູ້ຮັບຜິດຊອບໂຄງການວາງແຜນນຳໃຊ້ຊັບພະຍາກອນທີ່ດິນແຫ່ງຊາດ ຊ່ວຍເຫຼືອລາວ, ພ້ອມດ້ວຍວິທະຍາກອນລະດັບຊ່ຽວຊານຈາກ ສປ ຈີນ ແລະ ສຳມະນາກອນຈາກລາວເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ຈະດຳເນີນເປັນເວລາ 10 ວັນ, ເຊິ່ງມີວິຊາການກວ່າ 50 ທ່ານ ທີ່ມາຈາກ 16 ແຂວງທົ່ວປະເທດເຂົ້າຮ່ວມ, ໂດຍຈະລົງເລິກສຸມໃສ່ສີ່ຂົງເຂດໃຫຍ່ໃນວຽກງານດັ່ງກ່າວຄື ການຄຸ້ມຄອງທີ່ດິນ, ການປົກປັກຮັກສາສິ່ງແວດລ້ອມກະສິກຳ, ການສຳຫຼວດແຫຼ່ງນ້ຳ ແລະ ທໍລະນີສາດບໍ່ແຮ່, ເນັ້ນໃສ່ການສຳຫຼວດທໍລະນີເຄມີ, ຄຸນນະພາບທີ່ດິນ, ການປະເມີນອຸທົກກະທໍລະນີ, ເຕັກນິກການສຳຫຼວດແຮ່ທາດແຂງ, ການສ້າງແຜນທີ່ທໍລະນີເຄມີ, ການລະບຸໄພພິບັດທາງທໍລະນີສາດ, ເພື່ອສົ່ງເສີມຄວາມສາມາດໃນການວາງແຜນດ້ວຍຕົນເອງຂອງວິຊາການລາວໃຫ້ເຂັ້ມແຂງຂຶ້ນກວ່າເກົ່າ. ໂອກາດນີ້, ທ່ານ ວິລະນະ ສອນນະສິນ ຫົວໜ້າກົມຄຸ້ມຄອງທີ່ດິນ ໄດ້ຕາງໜ້າໃຫ້ສຳມະນາກອນລາວ ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ຝ່າຍຈີນ ທີ່ໃຫ້ການຊ່ວຍເຫຼືອລາວມາໂດຍຕະຫຼອດ, ພ້ອມທັງເນັ້ນໜັກວ່າ ຝ່າຍລາວຈະກຳແໜ້ນໂອກາດໃນການຮຽນຮູ້ນີ້ຢ່າງເຕັມທີ່ ເພື່ອຕັ້ງໜ້າຖອດຖອນບົດຮຽນທາງດ້ານແນວຄວາມຄິດທີ່ກ້າວໜ້າ ແລະ ປະສົບການພາກປະຕິບັດຕົວຈິງຂອງຈີນ ໃນການສຳຫຼວດຊັບພະຍາກອນ ແລະ ການວາງແຜນທີ່ດິນ ເພື່ອຍົກລະດັບຄວາມສາມາດວິຊາສະເພາະຂອງພະນັກງານແຖວໜ້າໃຫ້ເປັນລະບົບ ແລະ ທັນສະໄໝ. ທ່ານ ໂຈ້ ຢົງເຮີງ ຫົວໜ້າຜູ້ຮັບຜິດຊອບໂຄງການ ໄດ້ກ່າວຢືນຢັນເຖິງຄວາມມຸ່ງໝັ້ນຂອງຝ່າຍຈີນວ່າ ຝ່າຍຈີນຈະສືບຕໍ່ຖ່າຍທອດເຕັກໂນໂລຢີ ແລະ ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນລາວ ເພື່ອຊ່ວຍໃຫ້ລາວສ້າງຄວາມໝັ້ນຄົງດ້ານຊັບພະຍາກອນ ແລະ ກະກຽມສິ່ງກີດຂວາງທາງລະບົບນິເວດອັນແຂງແກ່ນ. ສິ່ງນີ້ຈະປະກອບສ່ວນສຳຄັນເຂົ້າໃນການສ້າງສາແລວທາງເສດຖະກິດຈີນ-ລາວ ແລະ ເຮັດໃຫ້ການເປັນຄູ່ຮ່ວມຊະຕາກຳຈີນ-ລາວເລິກເຊິ່ງ ແລະ ໜັກແໜ້ນຍິ່ງໆຂຶ້ນ. ໂຄງການນີ້ໄດ້ນຳເອົາຄູອາຈານຊັ້ນນຳຈາກມະຫາວິທະຍາໄລທໍລະນີສາດຈີນ ແລະ ມະຫາວິທະຍາໄລຈີລິນ ມາແບ່ງປັນເຕັກນິກລະດັບສູງ ເຊັ່ນ ການນຳໃຊ້ຣີໂມດເຊັນຊິງ, ໂທລະສຳພັດ ແລະ ການສຳຫຼວດທໍລະນີເຄມີ. ຜ່ານມາໂຄງການໄດ້ສຳເລັດການສຳຫຼວດຄຸນນະພາບທີ່ດິນໄປແລ້ວເກືອບ 10,000 ຕາລາງກິໂລເມດ ແລະ ສ້າງແຜນປ້ອງກັນໄພພິບັດທາງທໍລະນີສາດຢ່າງເປັນລະບົບ, ເຊິ່ງເປັນພື້ນຖານສຳຄັນໃຫ້ແກ່ການວາງແຜນພັດທະນາແຫ່ງຊາດໃນຕໍ່ໜ້າ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ເຂົ້າມາຮ່ວມໃນພິທີເປີດການຝຶກອົບຮົມກ່ຽວກັບການນຳໃຊ້ຂໍ້ມູນຊັບພະຍາກອນດິນ, ຊຶ່ງເປັນການຮ່ວມມືພາຍໃຕ້ໂຄງການຮ່ວມມືລະຫວ່າງ ສປປ ລາວ ແລະ ສປ ຈີນ ໃນການສຶກສາເກັບກຳຂໍ້ມູນສະພາບລັກສະນະຂອງທີ່ດິນຢູ່ໃນ ສປປ ລາວ. ການຝຶກອົບຮົມຄັ້ງນີ້ມີຄວາມສຳຄັນຫຼາຍ ເພາະວ່າຈະເປັນບ່ອນອີງໃຫ້ກັບພະນັກງານເຮົາໃນຂອບເຂດທົ່ວປະເທດນັ້ນ ໃນການນຳໃຊ້ເຄື່ອງມືກວດກາຄຸນນະພາບດິນ ແລະກະລັກສະນະຂອງດິນ ເພື່ອວາງແຜນການນຳໃຊ້ທີ່ດິນໃຫ້ຍືນຍົງ ແລະກະເໝາະສົມກັບປະເພດຂອງການນຳໃຊ້ທີ່ດິນແຕ່ລະປະເພດ ເຊັ່ນ ບໍ່ແຮ່, ທໍລະນີ, ປ່າໄມ້, ດິນກະສິກຳ ແລະ ອື່ນໆ. ເປົ້າໝາຍຂອງພວກເຮົາເທື່ອນີ້ນີ້ ພະນັກງານທີ່ເຂົ້າມາຮ່ວມນີ້ມາຈາກບັນດາແຂວງທີ່ຢູ່ໃນເປົ້າໝາຍໂຄງການ. ສະນັ້ນ ຫຼັງຈາກສຳເລັດນີ້ ພວກເຮົາຈະໄດ້ຄູຝຶກທີ່ສາມາດໄປຜັນຂະຫຍາຍໃຫ້ກັບອ້າຍນ້ອງທີ່ຢູ່ໃນຂະແໜງທີ່ດິນ, ຂະແໜງຄຸ້ມຄອງ ແລະ ພັດທະນາທີ່ດິນ ແລະກະໜ່ວຍງານຄຸ້ມຄອງ ແລະ ພັດທະນາທີ່ດິນຂັ້ນເມືອງ, ແຂວງ ເພື່ອວາງແຜນການນຳໃຊ້ທີ່ດິນໃນຕໍ່ໜ້າໃຫ້ເໝາະສົມກັບຄຸນນະພາບ ແລະກະລັກສະນະພິເສດຂອງຊັບພະຍາກອນດິນໃນ ສປປ ລາວ. ໃນປັດຈຸບັນນີ້ພວກເຮົາ ເອົາຄູຝຶກກັບພະນັກງານຈາກຂັ້ນແຂວງນີ້ 16 ແຂວງເຂົ້າຮ່ວມໃນການຝຶກອົບຮົມໃນຄັ້ງນີ້ເຈົ້າ.